ສ່ວນຫຼາຍແຫຼະ ຄັນຮີດແຖວເຮົາລະຢາກເຫັນແບບນີ້ເນາະ ເພິ່ນຊິຫໍ່ນ້ອຍໆ ນ້ອຍໆເນາະ. ເປັນເຂົ້າຕົ້ມຮີດບໍ່ເພິ່ນເອີ້ນ. ນີ້ເດ້ທຸກຄົນເດີ ຮ້ານເຫຼົ້າເວີຍ ຂາຍເຫຼົ້າພ້ອມ. ຂາຍແຕ່ບໍ່ມີຄົນຊື້. ນີ້ເພິ່ນເຮັດຄັກເລີຍທຸກຄົນເດີ ເພິ່ນໄດ້ໄອເດຍ ໄດ້ໄອເດຍມາແຕ່ໃສແບບນີ້? ແຕ່ໄທ. ໂອ້ ເຈົ້າໄປເຮັດງານຢູ່ໄທບໍ່ແຕ່ເກົ່າ? ໄປຕະຫຼາດຕອກອ່ອນເນາະ. ເບບມັນກໍບວມໆຢູ່. ຈັກມື້ສານແລ້ວບັດນີ້? ຈັກໜ້ອຍກໍແລ້ວແລ້ວເນາະ. ເອົາ ກາບທັກທາຍ ແລະກໍສະບາຍດີເບິດທຸກຜູ້ທຸກຄົນນະ. ຂໍຍິນດີເຂົ້າສູ່ຊ່ອງບ່າວລຳເງິນ ວິຖີຊາວບ້ານ ຄືເກົ່າເຊັ່ນເດີມທຸກຄົນ. ກະມື້ນີ້ກະໄປດຽວທຸກຄົນເອີຍ ເດີນທາງດຽວ. ກະຕອນນີ້ເຮົາກະກຳລັງຢູ່ບ້ານນາກະປົງນະ. ບ້ານນາກະປົງນີ້ຂຶ້ນກັບເມືອງພະລານໄຊ ແຂວງສະຫວັນນະເຂດໄດ໋. ກະຄືເຮົາຊິພາທຸກຄົນມາຕິດຕາມວິຖີຊີວິດຂອງຊາວບ້ານເພິ່ນວ່າຊະ ວ່າເພິ່ນເຮັດຫຍັງແດ່ນະທຸກຄົນ. ໄປ ແນວໃດນັ້ນກໍຮັບຊົມນຳກັນເລີຍທຸກຄົນເດີ. ອັນເດ ສະບາຍດີຈ້ວຍ. ເຮັດຫຍັງອັນນີ້? ເຮັດຕິບເຂົ້າ. ຕິບເຂົ້າ. ສານເອງບໍ່? ເຮັດເອງ. ໃສ່ເອງເນາະ. ຂາຍ ມີຜູ້ຊື້ກໍຂາຍ. ເຮັດໄດ້ຈັກໜ່ວຍລະ? ສີ່ຫ້າໜ່ວຍລະ. ເຮັດໄວ້ ເຮັດໄວ້ແລ້ວກໍຕາກ ມີຜູ້ຊື້ກໍຂາຍວ່າຊະ. ມີຜູ້ຊື້ກໍຂາຍ. ໄມ້ນີ້ເອົາມາແຕ່ປ່າແຕ່ດົງພຸ້ນແລ້ວເນາະ. ໄມ້ຫຍັງອັນນີ້? ໄມ້ໄລ. ໄມ້ໄລເນາະ. ໄມ້ໄລນີ້ມັນແຂງ ມັນທົນເນາະ. ໂອ້ ເດ້ທຸກຄົນເດ້ ກໍຄືວິຖີຊົນນະບົດເຮົາ ເພິ່ນກໍຈັກຕອກ ຈັກຕອກແລ້ວກໍຊິສານຕິບເຂົ້າໄປຊະ. ມີຜູ້ຊື້ກໍຂາຍເນາະ ພໍ່ເຖົ້າເນາະ. ເອົາ ອັນນີ້ກໍເລາະບ້ານເພິ່ນທຸກຄົນເດີ ມາອີກຄັ້ງນະ. ແຕ່ກ່ອນກໍເລາະແລ້ວວ່າຊະ. ອັນນີ້ແປງຈັກເນາະ. ແປງເອງເນາະ. ຕັ້ງໄຟມັນຊື່ໆ. ເຂົາໃສ່ກ້ອນໄຟມັນໄໝ້. ຕາໄປແວ່ນຕະກີ້ກັນກໍຄືກ້ຽງ ເປັນເນາະ. ບໍ່ເປັນກໍຈຳເປັນເດ້. ຄ່ອຍເຮັດເລື້ອຍໆ ແລ້ວກໍດຶງເດ້ເນາະ ວ່າຊະ. ເຄື່ອງມັນບໍ່ຫຼາຍ. ຕາມຕາເຫັນ. ວ່າງ່າຍໆ ເຄື່ອງມັນບໍ່ຫຼາຍປານໃດ ເຮົາຈຳແນກອອກເນາະ. ເອົາ ໄປກ່ອນບາດນີ້. ກໍຖືວ່າບ້ານນີ້ກໍກວ້າງເດ້ທຸກຄົນເອີຍ ເປັນບ້ານເກົ່າບ້ານແກ່ ຫຼັງຄາເຮືອນກໍຖີ່ໆນະທຸກຄົນ. ນີ້ ກໍຖືວ່າຕົ້ນໄມ້ໃບຫຍ້ານີ້ກໍຍັງຫຼາຍໆນະທຸກຄົນ. ນີ້ ກໍຄືຊ່ວງກ່ອນເຮົາກໍໄດ້ມາທຸກຄົນເດີ ເຮົາໄດ້ມາຖ່າຍວິຖີຊີວິດການເປັນຢູ່ຂອງຊາວບ້ານເພິ່ນວ່າຊະ. ເພິ່ນກໍຊິຢູ່ກັນແບບນີ້ແຫຼະທຸກຄົນເດີ ຢູ່ກັນແບບລຽບງ່າຍວ່າຊະເດ້. ອັນນີ້ກໍເຮືອນແມ່ເຖົ້າເພິ່ນ. ສະບາຍດີ. ສະບາຍດີ. ເຮັດຫຍັງຢູ່? ກິນບໍ່ຂະໜົມ? ກິນບໍ່? ກິນແລ້ວ. ຢ້ານວ່າກິນບໍ່ໄດ້. ເອົາ ຍ້າຍກັນເນາະ ຜູ້ລະຂ້ອນ ຜູ້ລະໄດ. ແບມືກວ້າງໆ. ໂອ້ ເອົາ ຍ້າຍກັນເດີ ຍ້າຍກັນເດີ. ອັນນີ້ຫຼານລູກບໍ່? ລູກຂ້ອຍ. ໄດ້ຈັກຄົນລະ? ສອງ. ໄດ້ສອງຄົນເນາະ. ຜູ້ຍິງໝົດບໍ່? ໂດຍ ແມ່ນແລ້ວ. ເອົາ ໄປກ່ອນບາດນີ້. ໂອ້ ເຫຼົ້າເພິ່ນນີ້ຫຼາຍທຸກຄົນເອີຍ ຢູ່ລຽນກັນໃສ່ຫຼາຍຢູ່ວ່າຊະ. ນີ້ ເຮືອນຫຼັງນີ້ກໍເປັນເຮືອນເກົ່າແກ່ທຸກຄົນເອີຍ ເຮືອນແຕ່ສະໄໝກ່ອນໆພຸ້ນນະ ເຫັນບໍ່? ເພາະວ່າເລີ່ມຜຸພັງໄປແລ້ວເດ້ທຸກຄົນເອີຍ. ນີ້ ສ່ວນຫຼາຍກໍປວກ ປວກເຮັດ. ໂອ້ ຫຼັງນີ້ກໍເຖິງຫຼັງເດີມໆລະແຕ່ເກົ່າຊະ. ບ້ານອັນນີ້ມີໄຟຟ້າແລ້ວເດ້ທຸກຄົນເດີ ແຕ່ວ່າເຮືອນຊານລານແປດນີ້ກໍຢູ່ກັນແບບດັ້ງເດີມວ່າຊະເດ້. ມີໂຮງສີນ້ອຍນະ ຜູ້ມີທ່າແຮງແດ່ ແລ້ວກໍເພິ່ນກໍຊື້ໂຮງສີນ້ອຍ ສະບາຍ ສະບາຍເວລາອັນນັ້ນ. ສະບາຍດີ ເຮັດຫຍັງແມ່ເຖົ້າ? ຂາຍເຄື່ອງເນາະ ຮ້ານເຈົ້າກະ. ເພິ່ນຂາຍເຄື່ອງທຸກຄົນ. ສະເພາະຈັ່ງເຮົາຫຼຽວເບິ່ງຮ້ານ ຄືບໍ່ເຫັນຮ້ານວ່າຊະ. ບໍ່ຈັກວ່າເພິ່ນມາຕັ້ງລີ້ຢູ່ໃນ. ໄດ້ຂາຍດີຢູ່ເນາະ. ເອົາ ສະບາຍດີ. ເອົາເດ້ທຸກຄົນ ຮ້ານນ້ອຍໆ ແຕ່ວ່າເຄື່ອງເຕັມໝົດເລີຍວ່າຊະ. ເປັນໝີ່ເປັນຫຍັງກໍຄົບເນາະ. ມີຈັກຮ້ານໃນບ້ານເຮົານີ້? ມີສາມຮ້ານ. ມີສາມ. ຢູ່ໃນມີສອງ. ກະຫຼາຍຮ້ານຢູ່ເດ້ທຸກຄົນເດີ. ແຕ່ເກົ່າເບຍກໍຂາຍເນາະ. ຂາຍແຕ່ລູກສາວຢູ່. ລູກສາວຢູ່ແລ້ວລູກສາວຂາຍ. ໂອ້ ອັນນີ້ລູກສາວໄປໃສລະ? ລູກສາວເອົາຜົວ. ເອົາຜົວແລ້ວ ແລ້ວບັດນີ້. ແລ້ວ ແລ້ວ ເນາະ. ບໍ່ໄດ້ຂາຍຫຍັງເດີທຸກຄົນເດີ. ກໍຄື ໃສ່ປາກເດີ. ຊ່ຳນັ້ນແຫຼະ ວ່າຫຍັງ ໄດ້ເຮືອທຸກຄົນເອີຍ. ເພາະວ່າບ້ານເພິ່ນຢູ່ແຄມເຊນະ ບ້ານເພິ່ນຢູ່ແຄມເຊນີ້ກະຊິມີເຮືອວ່າຊະ ໃຊ້ຫາຢູ່ຫາກິນນີ້ແຫຼະ ຕາມແມ່ນ້ຳ. ອັນນີ້ເຮືອ ເຮືອເພິ່ນເຮັດເອົາໄວ້ໃຊ້ວ່າຊະ. ສຽງແຊວໆ ອັນນີ້ເປັນເສັ້ນທາງຜ່າກາງບ້ານທຸກຄົນເອີຍ. ໂອ້ ປ້າ ບັກຫຸ່ງເພິ່ນດົກດີເນາະ. ສັນຍານໂທລະສັບກໍມີໄດ໋ ໃນບ້ານເພິ່ນນີ້ນະ ມີສັນຍານໂທລະສັບ. ສ່ວນຫຼາຍກໍຫຼັກ 9 ວ່າຊະ ເພິ່ນໃຊ້ຫຼັກ 9. ເບິ່ງໂທລະທັດເດີທຸກຄົນເດີ ຍາມນີ້ລະເບິ່ງໂທລະທັດ ເພາະວ່າເພິ່ນໃຊ້ອັນນ່າ ສັນຍານດາວທຽມນີ້ລະ. ໂທລະທັດນີ້ຖືວ່າທົ່ວເຖິງ ຮອດແຖວຊົນນະບົດວ່າຊະເນາະທຸກຄົນ. ພໍ່ໃຫຍ່ເພິ່ນເຮັດຫຍັງເດ້ໄປ. ເຮືອນເພິ່ນຄັກເລີຍທຸກຄົນ. ສະບາຍດີ ຂໍອະນຸຍາດຖ່າຍນີ້ເດີ. ໂອ້ ສານຫຍັງອັນນີ້? ໂອ້ ຕິບເຂົ້າເນາະ. ປາໂຕ ແບບນີ້ກໍຄືຊິແໜ້ນຢູ່ດອກບາດນີ້. ແໜ້ນ. ຕ່າງກັບໃນຕະຫຼາດເລີຍເດີ. ມື້ນັ້ນຂ້ອຍກໍຈົນຊື້ເຂົາຫາບຂາຍ ໄປຊື້ໃນຕະຫຼາດໂດນບວມຢູ່ມວຍ. ໂອ້ຍ ຕະຫຼາດ ຈີກເອົາ ຈີກເອົາ. ບັດບ້ານຫຍັງກໍບ່ອນເທີບ ຫາບຂາຍເບິ່ງ ໂອ້ ແບບນີ້ມັນກໍຄັກດອກ ວ່າແໜ້ນຕຶງຢູ່. ທາງຢູທູບກໍຄັກ. ແມ່ນໆ ຄືອັນນີ້ກໍຄັກເລີຍ ສີແຂງໆ ຕອກແກ່ຢ່າງດີ ເຫັນບໍ່ທຸກຄົນ. ໃນຕະຫຼາດຕອກອ່ອນເນາະ. ບີບມັນກໍບວມໆຢູ່. ຈັກມື້ສານແລ້ວອັນນີ້? ຈັກໜ້ອຍມັນກໍແລ້ວ. ຈັກໜ້ອຍກໍແລ້ວແລ້ວເນາະ. ໂອ້ຍ ເຫັນບໍ່ທຸກຄົນ. ຕິບເຂົ້ານີ້ ຊິເບິ່ງນີ້ຊິສານຍາກຈັກໜ້ອຍເດີທຸກຄົນ. ເປັນລາຍ ຍາກແລ້ວ ເນາະ ເປັນລາຍແບບ ໂຕນີ້ເພິ່ນຂຶ້ນມາພີ້ ໂຕນີ້ເພິ່ນຂຶ້ນມາພີ້ ແບບສອງຊັ້ນວ່າຊະ. ເຮົາຜູ້ບໍ່ເຄີຍນີ້ຈະມືດຕຶບ ເນາະ. ໄປສະພານນີ້ກໍທາງນີ້ກໍມືດຕຶບຄືກັນເນາະ. ຄົນລະພະແນກ ວຽກໃຜວຽກມັນເນາະ. ຄົນລະພະແນກ. ແມ່ນ ຄົນລະພະແນກ. ຂ້ອຍເຮັດໂຕນີ້ກໍບໍ່ເປັນ. ແມ່ນໆໆເນາະ ເຮົາກໍມືດຕຶບ ບໍ່ຮູ້ເດັດ. ອັນນີ້ແຫຼະເພິ່ນວ່າອາຈານເນາະ ບໍ່ຄືກັນ ວ່າຈະຜູ້ໜຶ່ງແນວໜຶ່ງ ຜູ້ໜຶ່ງແນວໜຶ່ງ. ທຸກຄົນຕິບເຂົ້າ ສາໄມ້ ໄມ້ໄລ່ເດ້ເນາະ. ໄມ້ໄລ່. ເຮັດໄດ້ທຸກຄົນ ເຂົ້າດຽວກໍແລ້ວແລ້ວເພິ່ນວ່າ ຈັກໜ້ອຍກໍໄດ້ຍ່າງໄຟແມ່ນບໍ່? ໃຫ້ມັນແຂງເນາະ. ມັນດຳໄປເລີຍ. ເອົາ ກໍຄືລົງໄປແຖວນີ້ແຫຼະ ມັນເປັນບຸ້ງທຸກຄົນເອີຍ. ໂອ້ ກໍເບິ່ງໂທລະທັດເປີດໃສ່ຕູ້ເລີຍທຸກຄົນເອີຍ. ໂອ້ ຮ້ານເຫຼົ້າເພິ່ນວ່າ ຍິນດີຕ້ອນຮັບເພິ່ນວ່າ. ໂອ້ ເພິ່ນເຮັດຄັກແທ້ ຄືບາມີໄຟແສງສີອີກ. ແລ້ວກໍເຫົ່າໃຫ້ฉัນຟັງ. ໂອ້ ໂອ້ ມີໄຟແສງສີອີກທຸກຄົນ ໃນບ້ານ ຄັກດີເນາະ. ມາເບິ່ງດຽວກັນນະ. ສະບາຍດີ ເຈົ້າຂອງຮ້ານທຸກຄົນນະ. ອ້າວ ສະບາຍດີ ສະບາຍດີ. ເບິ່ງແທັບເລັດ. ເປີດຊິຕູ້ແນ່ເນາະ. ຮ້ານເຫຼົ້າເວີຍ. ຂາຍເຫຼົ້າພ້ອມ. ຢາກຂາຍແຕ່ບໍ່ມີຄົນຊື້ ແລ້ວກໍບໍ່ຂາຍ. ນີ້ເພິ່ນເຮັດຄັກເລີຍທຸກຄົນເດີ. ເພິ່ນໄດ້ໄອເດຍ ໄດ້ໄອເດຍມາແຕ່ໃສເອີຍແບບນີ້? ແຕ່ໄທ. ໂອ້ ເຈົ້າໄປເຮັດງານຢູ່ໄທບໍ່ແຕ່ເກົ່າ? ແມ່ນ. ອໍ ປົກກະຕິແຕ່ເກົ່ານີ້ ກໍຄືເຂົາມານັ່ງກິນຢູ່ນີ້. ຮະ? ເຂົາໄປນັ່ງກິນຢູ່ນີ້ບໍ່ ເວລາແບບໝູ່ຄູ່ມາຊຸມແຊວ ແບບວ່າຂາຍເຫຼົ້າຂາຍຫຍັງ? ບໍ່. ກໍເຮັດອອກໄອເດຍຊື່ໆ ໃຫ້ມັນງາມວ່າຊະ. ໃຫ້ມັນງາມ. ກໍຍັງບໍ່ມີຜູ້ເຂົ້າມາກິນດອກແມ່ນເນາະ. ຍັງ. ທຸກຄົນເຫັນບໍ່ນີ້ ເພິ່ນເຮັດອັນຮ້ານເບຍ ເຮັດມີປ້າຍສະຕິກເກີຄັກແນ່ໃນທຸກຄົນນະ. ກໍເພື່ອໄວ້ເນາະ ເພື່ອເທື່ອໜ້າເນາະ. ອອກໄອເດຍໄວ້ ແລ້ວກະມີຜູ້ຢາກມານັ່ງກິນກະນັ່ງວ່າຊະ ຕາມວິຖີບ້ານເຮົານີ້ລະວ່າຊະ. ບັດກາງຄືນນີ້ເປີດໄຟຄັກແນ່ເວີຍ. ເປີດແລ້ວ. ໂອ້ ຍິບໆເດ້ເນາະ ແຖວນີ້ເນາະ. ໂອ້ ຄັກເນາະ. ໄດ້ເມຍແລ້ວບໍ່? ຍັງ. ຍັງເນາະ ຍັງເປັນຜູ້ບ່າວຢູ່ວ່າຊະ ເຫັນບໍ່ທຸກຄົນ. ຜູ້ສາວນີ້ເຄີຍມານັ່ງຫຼິ້ນນຳຢູ່ເວີຍ? ບໍ່ມີ ມີແຕ່ອ້າຍນ້ອງ. ມີແຕ່ອ້າຍນ້ອງເນາະ. ເອົາ ຂອບໃຈຫຼາຍໆ. ເຫັນແປກດີ. ທຸກຄົນເອີຍ ເອົາ ກະຊິພາທຸກຄົນມາເລາະຕໍ່ອີກສັກພີນະ. ເຮັດຮ້ານ ເພິ່ນເຮັດຮ້ານເຫຼົ້າວ່າຊະ ແຖວຊົນນະບົດເຮົາກະມ່ວນໄປອີກແບບທຸກຄົນເອີຍ. ອັນນີ້ເຮືອນສາວຈອຍທຸກຄົນເອີຍ. ບໍ່ຮູ້ເພິ່ນຢູ່ເຮືອນຫຼືບໍ່ນະ ຄືຊິບໍ່ຢູ່ ເບິ່ງງຽບຢູ່. ໂອ້ ບໍ່ຢູ່ ເບິ່ງແລ້ວ ເພິ່ນກະຊິໄປຫາກົດມັນທາງໄຮ່ທາງສວນນະທຸກຄົນ. ຜູ້ແຊວຜູ້ສາວນະ ແຖວບ້ານນະ ກໍບໍ່ຄ່ອຍຢູ່ເຮືອນວ່າຊະ. ເດ້ ເຮືອນສາວຈອຍແລ້ວນີ້ ເພິ່ນບໍ່ຢູ່ເຮືອນ. ສະບາຍດີ ໄປຢູ່ເຮືອນເດ້. ນີ້ ອັນນີ້ກໍແຖວນີ້ນະທຸກຄົນ. ປາໂຕ ເຮືອນຊານ ມາຍ່າງເບັດໄປທາງພີ້ກ່ອນທຸກຄົນເອີຍ. ຊິພາທຸກຄົນມາເລາະເບິ່ງທາງພີ້ວ່າຊະ. ເດ້ ເຮືອນຊານຢູ່ແຄມເຊເດ້ທຸກຄົນເອີຍ. ສະບາຍດີ ເຮັດຫຍັງຢູ່? ຍຳເຂົ້າໃຫ້ລູກບໍ່? ເກືອໝາ. ອໍ ໄດ້ລູກຈັກຄົນລະເຈົ້າຮະ? ຜູ້ດຽວ. ດຽວບໍ່ໄດ້ໄປໃສເນາະ ບັດນີ້ເນາະ. ໄດ້ລູກຜູ້ດຽວ. ຜົວໄປທາງໃດຜົວນີ້? ຜົວໄປທາງໃດຜົວນີ້? ອໍ ມາເອົາຜົວຢູ່ນີ້. ກໍຄືວ່າເປັນໄພ້ເນາະ. ໂດຍ ໂດຍ ໂດຍ. ອ້າວ ອ້າວ ທຸກຄົນ ກໍຄືເປັນໄພ້ນີ້ກໍມາສູ່ຜົວວ່າຊະ. ອ້າວ ກໍພາທຸກຄົນເລາະໄປຕໍ່ທຸກຄົນເອີຍ. ນີ້ແຫຼະ ເລາະໄປຕາມຊອກຕາມເລີບຂອງບ້ານເພິ່ນ. ນີ້ ກະຢາກຍ້ອນແສງແດ່ຈັກໜ້ອຍທຸກຄົນເອີຍ ເພາະວ່າຖ່າຍຂຶ້ນຕ້ານໃສ່ຕາເວັນ. ອັນນີ້ກໍເຮືອນຢູ່ເດ້. ເຫັນແຕ່ເກີບ ແຕ່ບໍ່ເຫັນຄົນ. ເຊກໍຢູ່ໃກ້ໆນີ້ ເຫັນບໍ່? ອັນນີ້ແມ່ນເຊ ຊາວບ້ານເພິ່ນຊິຫາຢູ່ຫາກິນກໍລົງໄປທາງນີ້ແຫຼະ. ກໍເລາະໄປເລື້ອຍໆທຸກຄົນເອີຍ. ນີ້ ບ້ານນີ້ກໍຢູ່ຕາມພີ້ແຫຼະທຸກຄົນເອີຍ ຕາມຊອກຕາມພຽງຂອງມຸມ ຂອງມຸມອັນນີ້ ຕາພັງເຊທຸກຄົນເອີຍ. ບ່ອນນີ້ມັນຊິຫຼຸບໄດ໋ ມັນຊິຫຼຸບລົງ ຫຼຸບລົງນະທຸກຄົນ. ເຮືອນຊານເພິ່ນກໍພີ້ ຊິຍ້າຍກັນມາຢູ່ນະກັບແມ່ນເຊ. ຊານເພິ່ນກໍສູງທຸກຄົນເອີຍ. ບ້ານສວນ ບ້ານສວນ. ເອີ ເອົາລະ ສະບາຍດີ. ເຮືອນເຈົ້າຢູ່ພີ້ບໍ່? ເຈົ້າມາລິນ. ເຈົ້າພໍ່ໄປຫຍັງກໍລືມລະ. ພໍ່ພອນ. ອັນນັ້ນເນາະ. ປະຈຳ ເຮືອນເຈົ້າຢູ່ພຸ້ນ. ມາລິນເນາະນີ້. ມື້ນີ້ພັກ ລາວບໍ່ໄດ້ໄປວຽກເນາະເຈົ້າ? ວັນທິດ ວັນທິດເນາະ ອາໄສໄປວັນຈັນ. ເພິ່ນເປັນທະຫານທຸກຄົນນະ. ໄປໃສເມົາບໍ່ບັດນີ້? ບໍ່ ບໍ່ໄດ້ໃສເມົາ ບໍ່ໄດ້ໃສເນາະ. ພັກຜ່ອນ. ພັກຜ່ອນເຕັມທີ່. ເອົາ ວັນທິດນີ້ກໍ ພັກຜ່ອນ ມານັ່ງແອ່ນນັ່ງລົມ. ໝູ່ຄູ່ນີ້ແຫຼະ. ຖອດຖອນບົດຮຽນເນາະ. ເພາະວ່າຢູ່ໃນບ້ານນີ້ ເອົາໂລບ້ານ. ແມ່ນແຫຼະ. ພໍເຖິງ 22 ຂອງ 14 ລົມກັນໄປເນາະ. ລົມກັນໄປ ຖອດຖອນນີ້ແຫຼະ ປ່ຽນບົດຮຽນເດ້. ແລ້ວກໍເວົ້າເລື່ອງການພັດທະນານີ້ ທາງກິນ ເຮັດແນວໃດມັນຊິຄັກເນາະ ມັນຊິເດີນໄປໜ້ານະ. ມັນຊິກຸມຢູ່ກຸມກິນ ເຮົາຊິເຮັດແນວໃດ ການສ້າງສາພັດທະນາເຮົານີ້ ເອົາຕົວໃດມາກ່ອນ. ຄັນເຮົາບໍ່ຖອດຖອນບົດຮຽນນີ້ ຖືວ່າ ບໍ່ຈັກແມ່ນເນາະ. ຢູ່ໃຜຢູ່ມັນນີ້ ຖືວ່ານິກໃຜນິກມັນນີ້ ຖືວ່າບໍ່ມີທາງແກ້ໄຂ ບໍ່ມີທາງອອກ. ເພາະວ່າຢູ່ຫຼາຍຄົນລະວັງແນວຄິດ ຢູ່ຮ່ວມມິດລະວັງວາຈາ. ນັ້ນໆ ແລະເຮົາຕ້ອງຖອດຖອນບົດຮຽນ. ເຂົາເອີ້ນວ່າຖອດຖອນບົດຮຽນນີ້ຖືວ່າມັນກະອັນໃຫຍ່ອັນໜຶ່ງໂຕນີ້. ລະບົບການເໜັງຕີງ. ແມ່ນແຫຼະ. ຄັນເຮົາບໍ່ຖອດຖອນບົດຮຽນບໍ່ຮູ້ຫຍັງ. ຄືວ່າຢູ່ໃນບ້ານກໍຄືເຮົາຢູ່ໃນດົງໃນປ່າ ບໍ່ຈັກທ້ອງຖິ່ນ ແລະກໍບໍ່ຈັກອັນນັ້ນທີ່ໄປທີ່ມາ. ໂຕນີ້ເຮົາຖືວ່າເຮົາຢູ່ເມືອງ ຖອດຖອນຢູ່ເມືອງ ຢູ່ແຂວງ ຖອດຖອນຢູ່ແຂວງ ຢູ່ບ້ານ ຖອດຖອນຢູ່ບ້ານ ແລກປ່ຽນບົດຮຽນກັນ ເດ້ ລະຫວ່າງປະເທດຕໍ່ປະເທດກໍແລກປ່ຽນບົດຮຽນ ເພື່ອມັນຊິກວ້າງຂວາງ. ອ້າວ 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 ຖືວ່າຄັນເຮົາຖອດຖອນໄດ້ເນາະ ກໍໄປຈະເລີນເນາະ ຈະເລີນ ແຕ່ວ່າເຮົາຫາຖອດຖອນບົດຮຽນນີ້ກໍຫຼາຍ ແມ່ນ ແຕ່ກໍຍັງບໍ່ຈະເລີນ. ອ້າວ ທຸກຄົນ ອັນນີ້ກໍຄືຫຼັກການ ເຫັນບໍ່ ພະນັກງານຕ່າງ ຫຼັກການຂອງພະນັກງານ ວ່າຈະທະຫານ ວ່າຈະກໍແບບນີ້ແຫຼະທຸກຄົນເອີຍ. ຄັກໆໆ ເອົາ ຂອບໃຈ ຂອບໃຈ. ໂອ້ ອັນນີ້ນີ້ມວຍເນາະ ອັນນີ້ເນາະ. ໂອ້ ແໜ້ນເວີຍ ແໜ້ນຄັກອີ່ຫຼີ. ສອງຊັ້ນ. ອັນນີ້ໄດ໋ ສອງຊັ້ນເລີຍ. ເຫັນບໍ່ ເຮົາຍັງຢາກຊອກວິທີແກ້ໄຂໃຫ້ ທຸກຍາກເລີຍດຽວນີ້ ບໍ່ມີເຮືອນຢູ່ ບໍ່ກຸ້ມກິນເນາະ. ອ້າວ ມາເດີທຸກຄົນເອີຍ. ໂອ້ ບ້ານນີ້ກໍຍາວໄປແບບນີ້ເລີຍທຸກຄົນ. ໂອເຄ ມາ ບັດນີ້ກໍຊິເລາະມາທາງພີ້ທຸກຄົນເດີ ກໍບ່ອນບໍ່ເຄີຍມາ ວ່າຊະ. ກົກຕານ ເຫັນບໍ່ ກົກຕານເພິ່ນປູກ ຖືວ່າກົກຕານນີ້ໃຫຍ່ຊ້າທຸກຄົນ ຕາມສັງເກດເບິ່ງ ຖືວ່າຫຼາຍປີແລ້ວເດ້ ນີ້ ໃຫຍ່ຊ້າ. ຢູ່ລົບນີ້ກໍມີເຮືອນຄົນທຸກຄົນເອີຍ. ໂອ້ ນະ ຮະ ເປັນແນວນີ້ນະ. ໂອ້ ເດັກນ້ອຍເຂົາກໍຊິຫຼິ້ນແຖວໆນີ້ລະ. ນີ້ ອັນນີ້ອີກເຮືອນຫຼັງໜຶ່ງ ວ່າຊະ. ເພິ່ນກໍຊິຢູ່ກັນແຖວນີ້ ສ່ວນຫຼາຍກໍຢາກງຽບທຸກຄົນ ຍາມນີ້ລະເພິ່ນໄປ ອັນນະ ໄປຫາຂົນມັນ. ໂຕນີ້ນີ້ເຊເດ້ທຸກຄົນນະ. ໂຕນີ້ລະເພິ່ນເຮັດປູກະໂຫຼກນີ້. ອັນນີ້ທາງລົງເຊທຸກຄົນນະ ນີ້. ອັນນີ້ຄືເຊບ້ານເພິ່ນວ່າຊະ. ເອົາ ບໍ່ໄດ້ຂຶ້ນພຸ້ນ. ບ້ານອັນນີ້ມີສຸກສາລາທຸກຄົນເດີ ມີສຸກສາລາ ມີໂຮງຮຽນວ່າຊະ. ກໍຖືວ່າບ້ານເພິ່ນນີ້ພັດທະນາຫຼາຍທຸກຄົນເດີ ຖືວ່າສັນຍານກໍດີວ່າຊະ. ເດ້ ເຮືອນເພິ່ນກໍແໜ້ນໜາຖາວອນໄດ໋ເຂດນີ້. ກໍເປັນບ້ານຊົນເຜົ່າ ຊົນເຜົ່າບຣູທຸກຄົນເດີ. ໝາເຫົ່າທຸກຄົນເດີ ເປັນຕາຢ້ານໝາເຫົ່າ. ໂຕນີ້ລະຄືສຸກສາລານະ ສຸກສາລາ. ສາລານາກະປົງ ນາກະເຕີ ໂຕນີ້ຜັກຄະທຸກຄົນ ງຽບຍາມນີ້ລະ ເພິ່ນໄປຂົນມັນ ແລ້ວກໍໄປຖາງໄຮ່ສ່ວນຫຼາຍ ເຫັນແຕ່ໝອງຂອງເຂົາເຈົ້າ ບ້ານເຂັມເຊນີ້ ເພິ່ນກໍຊິມີໝອງເກືອບຄູ່ເຮືອນທຸກຄົນນະ. ໂອ້ ກົກໄມ້ ກົກໄມ້ໃຫຍ່. ໂອ້ ເພິ່ນເຮັດຮົ້ວນີ້ຖືວ່າສະບາຍເດ້ທຸກຄົນ ເພິ່ນປູກຕົ້ນອັນນີ້ ຕົ້ນຕະບອງເພັດປ່ານີ້ ເຫັນບໍ່ ຖືວ່າໝູໄກ່ເຂົ້າບໍ່ໄດ້ ມັນເປັນໜາມ. ຊານເພິ່ນນີ້ກໍມີປະໂຫຍດຫຼາຍຢ່າງ ຈາກໃສ່ຄຸນ້ຳຫຍັງແລ້ວ ເພິ່ນກໍຊິປູກຜັກທຸກຄົນ ປູກຜັກເອົາໄວ້ໃຊ້ວ່າຊັ້ນ. ມີແຕ່ລົດຈັກ ມີແຕ່ລົດຈັກ ມີແຕ່ເຮືອນ ຄົນເຮົາໄປແລ້ວ ໄປວຽກໄປງານໝົດແລ້ວ. ນີ້ ຖືວ່າບ້ານນີ້ຕົ້ນໄມ້ຫຼາຍ ຖືວ່າເຢັນໄດ໋ ບ້ານຕົ້ນໄມ້ຫຼາຍທຸກຄົນເອີຍ ຖືວ່ານັ່ງພັກຜ່ອນໃສກໍພໍຢູ່ວ່າຊັ້ນ. ໂຕນີ້ຈັກຕົ້ນຫຍັງທຸກຄົນເອີຍ ໝາກຂອງມັນຊິເປັນຄືໝາກສົ້ມໂອໃຫຍ່ໆນະ ແຕ່ບໍ່ແມ່ນໝາກສົ້ມໂອ ກໍເຫັນເພິ່ນປູກກັນຫຼາຍບ້ານລະ. ໂອ້ ຢູ່ເຢັນສະບາຍເນາະ ສະບາຍດີ ສະບາຍດີ ຢູ່ຫຼາຍຄົນ. ຖືວ່າບ້ານນີ້ກໍກວ້າງອີກແບບໜຶ່ງທຸກຄົນເອີຍ. ອັນນີ້ເຮົາຍ່າງຜ່ານຈຸດສາຍກາງບ້ານວ່າຊະ. ໂອ້ ເຮືອນຫຼັງນີ້ຄືຊິມີດອງ ຫຼືມີງານຫຍັງນີ້ລະທຸກຄົນ ຄົນຫຼາຍຫຼາຍ. ຈັກຮູ້ເພິ່ນເຮັດຫຍັງກະກຽມເນາະ. ສະບາຍດີ ຂໍອະນຸຍາດຖ່າຍນີ້ເດີ ຂໍອະນຸຍາດຖ່າຍ. ກະກຽມຫຍັງ ອັນເຮັດຫຍັງ ຫໍ່ເຂົ້າຕົ້ມ ດອງ ອໍ ດອງ. ຍັງດົນບໍ່? ຍັງພຸ້ນແຫຼະ ອອກໃໝ່ 2 ຄ່ຳ. 2 ຄ່ຳ ມື້ນີ້ກໍຈະຄ່ຳລະ ມື້ນີ້ 13 13 ເນາະ. ກໍຍັງບໍ່ເຫິງເນາະ ຍັງບໍ່ດົນປານໃດໄປຊະ. ກຽມເຊັດດອງ ພາກັນຫໍ່ເຂົ້າຕົ້ມ ຍັງກະກຽມແລ້ວເນາະ ມາຊ່ອຍກັນ. ໃສເຈົ້າສາວ? ນີ້ເຈົ້າສາວ. ເພິ່ນນີ້ ເອົາຜົວບ້ານໃດ? ເອົາບ້ານນາສະຄຸ ນາສະຄຸ. ໃຜກໍ? ຊື່ເລີດເລີດ. ລູກອາເລີດ. ລູກ ແມ່ນໆ. ເດ້ ເອົາ ຮູ້ ເລາະເຈົ້ານະຢູ່. ເຂົ້າຕົ້ມ ເອົາມາຫຍັງຫໍ່ນີ້? ເອົາເຂົ້າ. ສ່ວນຫຼາຍໄດ້ເຫັນນ້ອຍໆ ນ້ອຍໆ ຢູ່ນະ. ໃບອັນນີ້ນະ ໃບຂ່າບໍ່? ສ່ວນຫຼາຍແຫຼະ ຄັນຮີດແຖວເຮົາແລ້ວ ຢາກເຫັນແບບນີ້ເນາະ ເພິ່ນຊິຫໍ່ນ້ອຍໆ ນ້ອຍໆ ເນາະ. ເປັນເຂົ້າຕົ້ມຮີດບໍ່ເພິ່ນເອີ້ນ. ນີ້ເດ້ທຸກຄົນເດີ ອັນນີ້ແມ່ເຖົ້ານີ້ຖະໜັດແລ້ວເນາະເພິ່ນເນາະ ຜູ້ເຖົ້າຜູ້ແກ່ ເຖົ້າບໍ່ໄດ້ຍິນນະ. ເພິ່ນບໍ່ໄດ້ຍິນເນາະ. ແມ່ນ. ພີ່ທຸກຄົນເດີ ອັນນີ້ນ້ອງບໍ່? ອັນນີ້ໃກ້ໆກັນແນ່. ແມ່ນ. ຫຼານ ຫຼານ. ປາດໂທ້ ເບິ່ງ ເບິ່ງ ຮະ? ສາວອຸດກັບສາວເພັງ. ບໍ່ແມ່ນມື້ຂ້ອຍໄປຖ່າຍເອົາເຖິງຫວາບໍ່? ແມ່ນ. ຢູ່ພີ້ນີ້ເນາະ. ຂ້ອຍ ມາຊ່ອຍວຽກນ້າສາວ. ຂ້ອຍຫຼົງໆ ສະເພາະລ້ຽວຫາແຖວນັ້ນບໍ່ເຫັນ. ບໍ່ຢູ່ພີ້ເນາະ. ຢາກໄດ້ຜົວ ຫາຜົວໃຫ້ເດີ. ຢາກໄດ້ຜົວແຫຼະ ສອນໝູ່ໄດ້ຜົວ. ຄືກັນເດີ. ຕິດໃຈບ້ານນາສະຄຸ ຕິດໃຈບ້ານນາສະຄຸເນາະ. ພໍດີແລ້ວໄປຢູ່ພຸ້ນໂລດແຫຼະວັນນີ້. ໄປສູ່ຜົວບໍ່? ແມ່ນ. ໄປຢູ່ນາສະຄຸນະເຈົ້າເນາະ. ແມ່ນ. ຂ້ອຍກໍຢູ່ພຸ້ນຄືກັນ ເຈີກັນກັບຂ້ອຍຢູ່ພຸ້ນລະ. ອໍ ຢູ່ພຸ້ນນີ້ ແມ່ນ ພໍດີແລ້ວ ຊິຫາຜົວໄດ້ຈັກໄປເທົ່ານັ້ນ. ຖືວ່າທຸກຄົນເລີຍ ເພິ່ນຊິເປັນໄພບ້ານເຮົາໄດ໋ ມາກໍເຈີໄພບ້ານເຮົາ. ອັນນັ້ນສາວຫຍັງກໍລືມ ສາວອຸດບໍ່? ສາວອຸດນີ້ ອັນນີ້ສາວເພັງ. ແມ່ນ ເດ້ ກໍຄື ອັນນີ້ໄດ໋ ສາວອິນ ສາວອິນ ເບິ່ງກໍໄດ້ແຕ່ງຄືກັນລະ ຊຸດນີ້ກໍ ແມ່ນລະ ຍັງຫາຄູ່ບໍ່ເຈີວ່າຕອນນີ້ ໄປສູ່ຜົວເນາະ. ຢູ່ພີ້ກໍງັນບໍ່? ງັນກັນແລ້ວເນາະ. ງັນຄືກັນ. ຢູ່ຜົວກໍງັນວ່າຊະ. ຄ່າດອງນີ້ເທົ່າໃດ? ຄ່າດອງນີ້ ໂອ້ຍ ຄ່າດອງບໍ່ແພງ. ບໍ່ແພງບໍ່? ບໍ່ແພງ. 20 ລ້ານ. ຄຳນີ້ມີບໍ່ຄຳ? ບໍ່ມີຄຳ. ຄັນມີຄຳແຮງໜັກໜ່ວງແລ້ວເນາະ ຄຳແພງຊ້ຳ. ມັກຜົວເນາະ. ກໍດີລະ ຈ້ະ. ເອົາ ໄປກ່ອນເດີ ວັນນີ້ເດີ. ທຸກຄົນ ກະປະມານນີ້ເດ້ທຸກຄົນເດ້. ນີ້ທາງຂອງເພິ່ນກະຊ່ວງນີ້ກະຂີ້ຝຸ່ນໄງ່ທຸກຄົນເດ້. ຂີ້ຝຸ່ນໄງ່ງ່ອງວ່າຊະ ເພາະວ່າລົດທ່ຽວຫຼາຍ ທາງດິນແດງປະມານນີ້ພຸ້ນ ຝຸ່ນກະຈະເນາະ. ເພິ່ນກໍຊິເຮັດກິດຈະກຳປອກໆແປກໆ. ບັນຊວນ ບັນຊວນ ຊວນ ບັນຊວນ. ເຮັດຫຍັງອັນນີ້? ໄປພົ່ນຜ້າ ພົ່ນຜ້າ. ພົ່ນໄກອີ່ຫຼີບໍ່? ຮະ? ໄປພົ່ນໄກອີ່ຫຼີ? ບໍ່ ພົ່ນຢູ່ນີ້. ໂດຍ ໂດຍ ໂດຍ. ລູກມາແຕ່ໃສ? ໂອ້ຍ ມາແຖວໃກ້ນີ້ ແຖວນາສະຄຸນີ້. ອັນນີ້ແມ່ນຫຍັງອັນນີ້? ກອງສະໜາ ປັນດາກາ. ຍິງປາເດ້ ຄົນຕຸລານ້ອຍ. ຕະໂຕເກ ຕະນາງ ຕະຕະນາງ. ອັນເຮ່ງແຕ່ບໍ່? ເດ້ ເຫຼັກຕະນາງໂພດເລີຍ. ເອົາ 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 ສະບາຍດີຈ້ວຍ. ຕະໂດດ. ອ້າວ ທຸກຄົນ ກະພໍດີຍ່າງເລາະບ້ານພໍດີທົ່ວທຸກຄົນເດີ. ສຳລັບບ້ານນາກະປົງ ເຮົາກະຊິໄດ້ໄປບ້ານອື່ນຕໍ່. ເອົາ ຄລິບນີ້ກະເດີນຮອດນີ້ ກະຊິກັບລາພີ່ລານ້ອງທຸກຄົນ. ພົບກັນອີກຄລິບຕໍ່ໄປ. ຄລິບນີ້ຂໍວ່າສະບາຍດີ ເອົາ ບາຍບາຍ.